ພວກຫຼານໝົດທຸກຄົນ. ຊົ່ວໂມງນີ້ສາວຄູຈະມາສອນວິຊາພາສາລາວ. ສຳລັບວິຊາພາສາລາວ ເຮົາຮຽນຮອດບົດທີ 1 ແມ່ນບໍ່ພວກຫຼານ? ມີໃຜຈື່ໄດ້ແດ່ວ່າເຮົາຮຽນຮອດຂໍ້ທີເທົ່າໃດແລ້ວ ສຳລັບບົດທີ 1 ນີ້ນາ? ເຮົາມາເບິ່ງນຳກັນເລີຍເນາະ ວ່າເຮົາຮຽນຮອດຂໍ້ທີເທົ່າໃດ. ມາເບິ່ງໄປພ້ອມໆກັບສາວຄູເລີຍ. ວິຊາພາສາລາວ ບົດທີ 1 ຕໍ່ຫົວບົດ ການປະດິດໝວກດ້ວຍກ່ອງນົມ. ສຳລັບຊົ່ວໂມງແລ້ວນີ້ ເຮົາຮຽນຮອດຂໍ້ທີ 3 ແມ່ນບໍ່ພວກຫຼານ? ເຮົາໄດ້ຮຽນກ່ຽວກັບຫັດອ່ານ ແລ້ວກະໄດ້ຂຽນຕື່ມຄຳສັບ ຫຼື ວະລີໃສ່ບ່ອນວ່າງແມ່ນບໍ່? ຊົ່ວໂມງນີ້ເຮົາຈະມາຮຽນຕໍ່ຂໍ້ທີ 4 ພາກການເວົ້າເນາະ. ຂໍ້ທີ 4 ເບິ່ງ ແລະ ບອກການປະດິດຕາມຮູບພາບ. ອີກເທື່ອໜຶ່ງ ເບິ່ງ ແລະ ບອກການປະດິດຕາມຮູບພາບ. ຢູ່ໃນນີ້ພວກຫຼານ ເພິ່ນຈະມີຮູບພາບມາໃຫ້ເຮົາສັງເກດເບິ່ງ ແລະ ບອກວິທີການປະດິດຂອງແຕ່ລະຮູບເນາະ. ຢູ່ໃນນີ້ຈະມີຢູ່ຫົກຮູບພາບ, ເຮົາມາສັງເກດເບິ່ງຮູບພາບທີໜຶ່ງກັນເລີຍ. ພວກຫຼານສັງເກດເຫັນຫຍັງໃນຮູບພາບທີໜຶ່ງ? ອັນນີ້ແມ່ນຫຍັງພວກຫຼານ? ນີ້ແມ່ນເຈ້ຍເດີ, ເຈ້ຍພັບເຄິ່ງເນາະ, ເຈ້ຍພັບເຄິ່ງ. ຮູບພາບທີສອງເດ້ ພວກຫຼານສັງເກດເຫັນຫຍັງ? ສັງເກດເຫັນແຕ້ມຮູບ, ແຕ້ມເຄິ່ງໜຶ່ງຂອງຮູບແມ່ນບໍ່? ໃສ່ເຈ້ຍເຄິ່ງໜຶ່ງທີ່ເຮົາພັບນັ້ນແມ່ນບໍ່? ຮູບພາບທີສາມ ຫຼັງຈາກແຕ້ມໃສ່ແລ້ວເຮັດແນວໃດ? ຈີກແມ່ນບໍ່? ຈີກ ຫຼືວ່າຕັດຕາມຮອຍແມ່ນບໍ່? ຕາມຮອຍແຕ້ມເລີຍ. ຮູບພາບທີສີ່ ຫຼັງຈາກຈີກ ແລະ ຕັດຕາມຮອຍແລ້ວ ເພິ່ນເຮັດແນວໃດພວກຫຼານ ຈຶ່ງໄດ້ເປັນຮູບພາບສົມບູນແນວນີ້? ເພິ່ນແຜ່ອອກເນາະ, ແຜ່ຮູບພາບທີ່ຕັດ ຫຼື ຈີກອອກ. ຮູບພາບທີຫ້າ ຮູບພາບທີສີ່ນີ້ຍັງບໍ່ມີແມ່ນບໍ່? ຍັງບໍ່ໄດ້ແຕ້ມຫຍັງໃສ່. ແລ້ວມາຮູບພາບທີຫ້າ ເພິ່ນຈະໃຫ້ແຕ້ມຫູ ຕາ ດັງ ປາກແມ່ນບໍ່? ມີຜົມ ແລ້ວມີການເຈາະຮູສອງຮູໃສ່ ມີການເຈາະຮູສອງຮູຕາມຮອຍພັບເນາະພວກຫຼານ. ແລ້ວມາສັງເກດເບິ່ງຮູບພາບທີຫົກ ພວກຫຼານສັງເກດເຫັນຫຍັງນີ້ນະ? ມີຫຍັງ? ສໍແມ່ນບໍ່? ເພິ່ນຈະເອົາບິກ ຫຼື ສໍ ສຽບໃສ່ຮູທີ່ເຮົາເຈາະເນາະ. ຫຼັງຈາກເຮົາເບິ່ງແລ້ວ ເຮົາມາບອກວິທີການປະດິດໄປພ້ອມໆກັບສາວຄູເລີຍເນາະ ວ່າວິທີການປະດິດຈະເຮັດແນວໃດ. ຂັ້ນຕອນທີໜຶ່ງ ແມ່ນພັບເຈ້ຍໃຫ້ເຄິ່ງຕາມທາງຍາວ ແມ່ນບໍ່ພວກຫຼານ? ພັບເຈ້ຍໃຫ້ເຄິ່ງຕາມທາງຍາວ. ອັນນີ້ແມ່ນຮູບພາບທີໜຶ່ງເດີ ບອກເປັນຂັ້ນຕອນການປະດິດເນາະ. ພັບເຈ້ຍໃຫ້ເຄິ່ງຕາມທາງຍາວ. ຂັ້ນຕອນທີສອງ ແຕ້ມເຄິ່ງໜຶ່ງຂອງຮູບ. ແຕ້ມເຄິ່ງໜຶ່ງຂອງຮູບໃສ່ເຈ້ຍທີ່ພັບ. ແຕ້ມເຄິ່ງໜຶ່ງຂອງຮູບໃສ່ເຈ້ຍທີ່ພັບ. ຂັ້ນຕອນທີສາມ ຈີກ ຫຼື ຕັດຕາມຮອຍແຕ້ມ. ອີກເທື່ອໜຶ່ງ ຈີກ ຫຼື ຕັດຕາມຮອຍແຕ້ມ. ຮູບພາບທີສີ່ ຫຼັງຈາກທີ່ວ່າເຮົາຈີກແລ້ວ ຫຼື ຕັດອອກແລ້ວເນາະ ແຜ່ຮູບທີ່ຈີກ ຫຼື ຕັດອອກ. ແຜ່ຮູບທີ່ຈີກ ຫຼື ຕັດອອກ. ຮູບພາບທີຫ້າ ແຕ້ມແຕ່ງຕາມໃຈມັກ ພ້ອມທັງເຈາະຮູ ແມ່ນບໍ່? ເຈາະຮູສອງຮູຕາມຮອຍພັບ. ຂັ້ນຕອນທີຫົກ ໃຊ້ບິກ ຫຼື ສໍ ສອດໃສ່ຕາມຮູທີ່ເຈາະ. ໃຊ້ບິກ ຫຼື ສໍ ສອດໃສ່ຕາມຮູທີ່ເຈາະ. ເປັນແນວໃດພວກຫຼານ? ເບິ່ງແລ້ວ ແລ້ວກໍບອກວິທີການປະດິດຕາມຮູບພາບແລ້ວ ພວກຫຼານພໍເຂົ້າໃຈບໍ່? ແລ້ວພວກຫຼານຮູ້ບໍ່ວ່ານີ້ແມ່ນຮູບພາບທັງຫົກຮູບພາບນີ້ແມ່ນເພິ່ນປະດິດກ່ຽວກັບຫຍັງພວກຫຼານ? ອັນນີ້ແມ່ນການປະດິດຕຸກກະຕາເຈ້ຍເດີ ແມ່ນບໍ່? ຂັ້ນຕອນທຳອິດ ຂັ້ນຕອນທີໜຶ່ງ ທີສອງ ຈົນຮອດຫົກ ແລ້ວຂັ້ນຕອນທີຫົກຈະເປັນຕຸກກະຕາເຈ້ຍ ແມ່ນບໍ່? ເຮົາມາເບິ່ງຂໍ້ຕໍ່ໄປກັນເລີຍ. ຂໍ້ທີຫ້າ ໂຕນີ້ຈະແມ່ນພາກການຂຽນ. ຂໍ້ທີຫ້າ ເບິ່ງຮູບພາບຂໍ້ທີສີ່ ແລ້ວຂຽນບົດວິທີການຕາມໂຄງຮ່າງ. ເບິ່ງຮູບພາບຂໍ້ທີສີ່ ແລ້ວຂຽນບົດວິທີການຕາມໂຄງຮ່າງ. ໝາຍຄວາມວ່າ ຫຼັງຈາກທີ່ເພິ່ນໃຫ້ເຮົາສັງເກດ ແລະ ບອກວິທີການຢູ່ໃນຂໍ້ທີສີ່ ບັດນີ້ເພິ່ນຈະມາໃຫ້ເຮົາຂຽນເນາະ, ຂຽນຕື່ມໃສ່ຕາມນີ້ເລີຍພວກຫຼານ, ຂຽນເປັນບົດຕາມໂຄງຮ່າງທີ່ເພິ່ນເຮັດໃຫ້ເຮົາມານີ້. ຈະມີຊື່ບົດ ແລ້ວກະມີຂໍ້ທີໜຶ່ງ ກະຄືຮູບພາບທີໜຶ່ງເນາະພວກຫຼານ, ຂໍ້ທີສອງ ກະຄືຮູບພາບທີສອງ ຈົນຮອດຂໍ້ທີຫົກເນາະ. ເອົາມາເບິ່ງນຳກັນເລີຍ. ຊື່ບົດ, ຊື່ບົດແມ່ນຫຍັງພວກຫຼານ? ຫຼືວ່າພວກຫຼານຈະຂຽນຂໍ້ທີໜຶ່ງຮອດຂໍ້ທີຫົກກ່ອນ ແລ້ວຈັ່ງມາໃສ່ຊື່ບົດກະໄດ້ເນາະ. ຊື່ບົດແມ່ນຫຍັງ? ຕອກໆໆ ຕື່ມໃສ່ເລີຍ. ຂໍ້ທີໜຶ່ງ ພັບເຈ້ຍ. ໃນຮູບພາບທີໜຶ່ງແມ່ນເພິ່ນໃຫ້ພັບເຈ້ຍ, ພັບເຈ້ຍເປັນແນວໃດພວກຫຼານ? ພັບເຈ້ຍໃຫ້ເຄິ່ງແມ່ນບໍ່? ພັບເຈ້ຍໃຫ້ເທົ່າກັນຕາມທາງນອນແມ່ນບໍ່? ໃຫ້ພວກຫຼານມາຂຽນຕື່ມໃສ່ເລີຍເດີ. ຕົວຢ່າງເນາະ, ພັບເຈ້ຍໃຫ້ເຄິ່ງ ບໍ່ແມ່ນ ໂທດເນາະ, ພັບເຈ້ຍໃຫ້ເທົ່າກັນຕາມທາງນອນ. ສຳລັບຕົວນີ້ແມ່ນສາວຄູຈະຕອບໃຫ້ເລີຍເນາະ. ພັບເຈ້ຍໃຫ້ເທົ່າກັນຕາມທາງນອນ. ຂໍ້ທີສອງເດ້ ພວກຫຼານໄປສັງເກດເບິ່ງຮູບພາບຢູ່ໃນຂໍ້ທີສີ່ແລ້ວ ມາຕອບໃສ່ສ່ວນທີ່ເຫຼືອ. ແຕ້ມ, ແຕ້ມຫຍັງພວກຫຼານ? ອັນນີ້ແມ່ນສາວຄູອະທິບາຍໄປແລ້ວເນາະ. ຂໍ້ທີສາມ ຈີບ ຫຼື ຕັດ ຕອກໆໆ ເອົາຫຍັງມາຕື່ມໃສ່? ໄປເບິ່ງຢູ່ຮູບພາບໃນຂໍ້ທີສີ່ເລີຍ. ຂໍ້ທີສີ່ ແຜ່ເຈ້ຍ, ແຜ່ເຈ້ຍ ຕອກໆໆ ເອົາຫຍັງມາຕື່ມໃສ່? ພວກຫຼານໄປສັງເກດເບິ່ງຄືນ. ຂໍ້ທີຫ້າ ແຕ້ມແຕ່ງ ຕອກໆໆ ເນາະ. ຂໍ້ທີຫົກ ເອົາບິກ ຫຼື ສໍ, ເອົາບິກ ຫຼື ສໍ ເຮັດແນວໃດພວກຫຼານ? ມາຕື່ມໃສ່ເລີຍ. ເປັນແນວໃດພວກຫຼານ ພໍໄດ້ບໍ່? ຖ້າໄດ້ແລ້ວ ເຮົາຈະໄປຕໍ່ຂໍ້ໃໝ່ເນາະ. ສຳລັບຕົວນີ້ແມ່ນໃຫ້ພວກຫຼານກ່າຍໃສ່ປຶ້ມເນາະ, ຂຽນເປັນຊື່ບົດເລື່ອງ ແລະ ຂັ້ນຕອນທີໜຶ່ງ ທີສອງ ທີສາມ ຈົນຮອດຂັ້ນຕອນທີຫົກ ແລ້ວສົ່ງມາໃຫ້ສາວຄູກວດເດີ. ມາເບິ່ງຂໍ້ຕໍ່ໄປ. ບາດນີ້ເຮົາຈະມາເຂົ້າພາກໄວຍາກອນເນາະ. ໄວຍາກອນແມ່ນເຮົາຈະຮຽນກ່ຽວກັບຄຳກຳມະ. ຂໍ້ທີຫົກ ອ່ານ ແລະ ສັງເກດຄຳທີ່ເປັນຄຳກຳມະ. ອີກເທື່ອໜຶ່ງ ອ່ານ ແລະ ສັງເກດຄຳທີ່ເປັນຄຳກຳມະ. ຫຼັງຈາກນັ້ນເຮົາມາອ່ານຂໍ້ຄວາມນຳກັນເນາະພວກຫຼານ. ຕັດກ່ອງນົມ ແລະ ລ້າງໃຫ້ສະອາດ ແລ້ວຕາກໃຫ້ແຫ້ງ. ອີກເທື່ອໜຶ່ງ ຕັດກ່ອງນົມ ແລະ ລ້າງໃຫ້ສະອາດ ແລ້ວຕາກໃຫ້ແຫ້ງ. ພວກຫຼານສັງເກດເຫັນບໍ່? ຕົວໜັງສືຈະມີຄຳວ່າ ຕັດ, ລ້າງ, ຕາກ, ຕົວໜັງສືສີຟ້ານີ້ເນາະ. ອັນນີ້ຈະແມ່ນຄຳກຳມະເດີພວກຫຼານເດີ. ເອົາມາເບິ່ງເລີຍ ຄຳກຳມະແມ່ນຄຳແນວໃດເນາະ, ມາເບິ່ງຄວາມໝາຍຂອງມັນ. ຄຳກຳມະແມ່ນຄຳທີ່ສະແດງເຖິງການເຄື່ອນໄຫວຂອງຄົນ, ສັດ ແລະ ວັດຖຸສິ່ງຂອງຕ່າງໆ ເຊັ່ນ ຕັດ, ລ້າງ, ຕາກ. ອີກເທື່ອໜຶ່ງ ຄຳກຳມະແມ່ນຄຳທີ່ສະແດງເຖິງການເຄື່ອນໄຫວຂອງຄົນ, ສັດ ແລະ ວັດຖຸສິ່ງຂອງຕ່າງໆ ເຊັ່ນ ຕັດ, ລ້າງ, ຕາກ. ເປັນແນວໃດພວກຫຼານ ພໍເຂົ້າໃຈບໍ່? ນອກຈາກຄຳຕັດ, ລ້າງ, ຕາກ ຍັງມີອີກຄຳອື່ນໆ ຫຼາຍໆຄຳເນາະ ທີ່ເປັນຄຳກຳມະ. ຕົວຢ່າງ ສາວຄູຈະຍົກຕົວຢ່າງ, ຕົວຢ່າງມີຄຳວ່າ ຂຽນໜັງສື, ຍ່າງໄປ, ນັ່ງຕັ່ງ. ຄຳວ່າຂຽນເນາະ, ຍ່າງ, ນັ່ງ ແມ່ນຄຳກຳມະໄດ້ຄືກັນເນາະ, ເພາະວ່າມັນສະແດງເຖິງການເຄື່ອນໄຫວຂອງຄົນ ແມ່ນບໍ່ພວກຫຼານ? ຄຳກຳມະແມ່ນຄຳທີ່ສະແດງເຖິງການເຄື່ອນໄຫວຂອງຄົນເດ້. ເອົາ ພໍເຂົ້າໃຈບໍ່? ຖ້າເຂົ້າໃຈແລ້ວ ເຮົາມາຕໍ່ຂໍ້ ຂໍ້ຕໍ່ໄປກັນເລີຍເນາະ. ຂໍ້ທີເຈັດ ຂໍ້ທີເຈັດ ຈັບຄູ່ຄຳກຳມະໃສ່ຮູບພາບ. ຈັບຄູ່ຄຳກຳມະໃສ່ຮູບພາບ. ຢູ່ໃນນີ້ເພິ່ນຈະມີຄຳກຳມະ ແລ້ວກະມີຮູບພາບໃຫ້ເຮົາມາຈັບຄູ່ໃສ່ກັນເນາະ. ເຮົາມາເບິ່ງຄຳກຳມະຄຳທີໜຶ່ງກັນເລີຍ ອ່ານວ່າແນວໃດ? ຕັດ ຕັດ ທັບ ທັບ ຮ້ອຍ ຮ້ອຍ ສອດ ສອດ ຈີບ ຈີບ ເຈາະ ເຈາະ. ຕົວຢ່າງຕົວທີໜຶ່ງເພິ່ນເຮັດມາໃຫ້ເຮົາເບິ່ງເນາະ. ອັນນີ້ແມ່ນຄຳວ່າຕັດແມ່ນບໍ່? ຕັດກະຕ້ອງຈັບຄູ່ໃສ່ກັບຮູບພາບທີ່ກຳລັງຕັດ ຄືຜົມຕັດເນາະ ແມ່ນຮູບພາບຕົວນີ້. ມາເບິ່ງຕົວຕໍ່ໄປ ເຮົາຈະມາຄິດຕໍ່ໃສ່ກັນ ຈັບຄູ່ໃສ່ກັນໄປພ້ອມໆກັນເລີຍເນາະ. ພັບ ພັບ ພວກຫຼານວ່າຮູບພາບຕົວໃດພວກຫຼານ? ພັບ ຮູບພາບຕົວໃດເນາະ? ມາເບິ່ງເລີຍ ພວກຫຼານຈະຄິດຄືສາວຄູບໍ່? ພັບແມ່ນຮູບພາບຕົວໃດເນາະ? ຕິກຕອກ ຕິກຕອກ ຕິກຕອກ. ສາວຄູວ່າພັບແມ່ນຮູບພາບທີຫົກເນາະ. ເປັນແນວໃດພວກຫຼານຄິດຄືສາວຄູບໍ່? ເຮົາມາເບິ່ງຄຳຕໍ່ໄປເລີຍ ຄຳວ່າຮ້ອຍ ຮ້ອຍ ພວກຫຼານແມ່ນຮູບພາບຕົວໃດ? ຈັບຄູ່ໃສ່ຮູບພາບຕົວໃດ? ຕິກຕອກ ຕິກຕອກ ຕິກຕອກ. ສາວຄູວ່າມີຄົນຄິດອອກແລ້ວເນາະ ສັງເກດເຫັນແລ້ວວ່າແມ່ນຮູບພາບຕົວໃດ. ມາເບິ່ງວ່າພວກຫຼານຈະຄືກັນກັບສາວຄູບໍ່? ຮ້ອຍ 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 ຮ້ອຍໝວກແມ່ນບໍ່ພວກຫຼານ? ຮ້ອຍແຜ່ນໝວກເຂົ້າກັນແມ່ນບໍ່? ຢູ່ໃນບົດຫັດອ່ານຂອງເຮົາ. ຕໍ່ໄປ ຄຳຕໍ່ໄປແມ່ນຄຳວ່າ ສອດ ສອດແມ່ນຮູບພາບຕົວໃດພວກຫຼານ? ສອດ ສອດ ຮູບພາບຕົວໃດເນາະ? ຮູບພາບທີຫ້າບໍ ຫຼືທີສີ່ ຫຼືວ່າທີສອງ? ຕົວໃດແມ່ນສອດ? ຄຳວ່າສອດ ເຮົາມາສັງເກດເບິ່ງນຳສາວຄູເລີຍ. ຂອງພວກຫຼານຄືກັນກັບຂອງສາວຄູບໍ່? ຕໍ່ໄປຄຳວ່າ ຈີກເນາະ ຈີກແມ່ນຮູບພາບຕົວໃດພວກຫຼານ? ຮູບພາບທີສາມ ຮູບພາບທີສີ່ ຫຼືທີສອງ? ຈີກ ຈີກແມ່ນຮູບພາບທີສອງເນາະພວກຫຼານ. ຮູບພາບຕົວສຸດທ້າຍ ສຸດທ້າຍຄຳວ່າ ເຈາະ ກໍຄືເຈາະໃບໝວກເນາະ. ເປັນແນວໃດພວກຫຼານ? ຖືກບໍ່? ແຕ່ລະຄົນຄິດຄືສາວຄູບໍ່? ສຳລັບບົດຮຽນເຮົາເນາະ ກໍໝົດ ສຳລັບຊົ່ວໂມງນີ້ໝົດພຽງເທົ່ານີ້ເດີພວກຫຼານເດີ. ມີບ່ອນໃດບໍ່ເຂົ້າໃຈບໍ່? ສຳລັບບົດຮຽນ ມາເບິ່ງບົດຮຽນວ່າສາວຄູຈະໃຫ້ຈົດເອົາ ຈົດເອົາບ່ອນໃດແດ່ເນາະ. ບົດຮຽນສຳລັບຂໍ້ທີສີ່ ສາວຄູຈະບໍ່ໃຫ້ຈົດ ບໍ່ໃຫ້ແຕ້ມເດີພວກຫຼານເດີ. ໃຫ້ພວກຫຼານມາຈົດເອົາຂໍ້ທີຫ້າ ແລ້ວຂໍ້ທີຫົກ ໃຫ້ຈົດເອົາແຕ່ຂໍ້ທີຫ້າກັບຂໍ້ທີຫົກເດີພວກຫຼານ. ສຳລັບຂໍ້ສີ່ກັບຂໍ້ທີເຈັດ ມັນຈະເປັນຮູບພາບ ສາວຄູຈະບໍ່ໃຫ້ຈົດເດີ. ມີແຕ່ພວກຫຼານຈົດເອົາຂໍ້ທີຫ້າ ຂໍ້ທີຫົກ ແລ້ວສົ່ງມາໃຫ້ສາວຄູກວດ. ພົບກັບສາວຄູໃໝ່ໃນຊົ່ວໂມງໜ້າເດີ.